ຕ້ອນຮັບພີ່ນ້ອງສູ່ວັນທີ 3 ແຫ່ງ 10 ວັນແຫ່ງການອະທິຖານ, ເຊິ່ງຢູ່ໃນຫົວຂໍ້ ທູນຂໍຄຳອະທິຖານຂອງທ່ານໃຫ້ເຈາະຈົງ. ພະຄຳຂອງພະເຈົ້າຊຶ່ງພວກເຮົາຈະສຶກສານຳກັນໃນວັນນີ້ ເຊິ່ງພົບຢູ່ໃນພະຄຳພີມັດທາຍ ບົດທີ 6 ຂໍ້ 7 ຫາຂໍ້ 8. ແຕ່ເມື່ອພວກເຈົ້າພາວະນາອະທິຖານ, ຢ່າເວົ້າຊ້ຳຄຳເກົ່າເໝືອນຄົນທີ່ບໍ່ນັບຖືພະເຈົ້າ, ເພາະພວກເຂົາຄິດວ່າພະເຈົ້າຈະໄດ້ຍິນຖ້າເວົ້າຊ້ຳຫຼາຍເທື່ອ. ດັ່ງນັ້ນ, ຢ່າເຮັດເໝືອນພວກເຂົາ, ເພາະພະບິດາຂອງພວກເຈົ້າຮູ້ສິ່ງທີ່ເຈົ້າຕ້ອງການ ກ່ອນພວກເຈົ້າພາວະນາອະທິຖານຂໍ. ຂອບຄຸນພະເຈົ້າ ພີ່ນ້ອງທັງຫຼາຍ. ຢູ່ໃນພະຄຳຂອງພະເຈົ້ານັ້ນມີຕົວຢ່າງຫຼາຍໆຕົວຢ່າງທີ່ສະແດງໃຫ້ພວກເຮົາເຫັນວ່າ ພະເຈົ້ານັ້ນຕອບຄຳພາວະນາອະທິຖານໂດຍສະເພາະເຈາະຈົງ. ໂອ້ພະເຈົ້າເອີຍ, ຂໍພະອົງເຈົ້າຊົງຊ່ວຍທ້າວສິງຄຳ, ຂໍພະອົງເຈົ້າຊົງແຕະຕ້ອງຈິດໃຈຂອງລາວ ໃຫ້ລາວໄດ້ກັບມາຫາພະອົງ, ໃຫ້ລາວໄດ້ມາຮູ້ຈັກພະອົງເຈົ້າ. ພີ່ນ້ອງທັງຫຼາຍ, ການອະທິຖານແບບນີ້ກໍຄືໃຫ້ພວກເຮົາອະທິຖານເຈາະຈົງຕາມຊື່. ການທີ່ເຮົາອະທິຖານເຈາະຈົງຕາມຊື່ນີ້ແມ່ນການອະທິຖານທີ່ຖືກຕ້ອງ. ເຢຊູບຸດດາວິດເອີຍ, ໂປດເມດຕາສົງສານຂ້ານ້ອຍແດ່ທ້ອນ. ພີ່ນ້ອງທັງຫຼາຍ, ນີ້ແມ່ນຄຳອ້ອນວອນທົ່ວໄປ. ຢູ່ໃນຂໍ້ທີ 51 ພະເຢຊູຖາມລາວເຈາະຈົງວ່າ, ເຈົ້າຢາກໃຫ້ເຮົາເຮັດຫຍັງແກ່ເຈົ້າ? ບາຣາຕິມາຍຕອບວ່າ, ພະອາຈານເອີຍ, ຂໍໂປດໃຫ້ຂ້ານ້ອຍໄດ້ເຫັນຮຸ່ງແດ່ທ້ອນ. ພີ່ນ້ອງທັງຫຼາຍ, ການອະທິຖານຂອງເຮົາໃນ 10 ວັນອະທິຖານນີ້, ຂ້າພະເຈົ້າຢາກເຊື້ອເຊີນໃຫ້ພີ່ນ້ອງຂຽນຫົວຂໍ້ອອກມາຢ່າງເຈາະຈົງ ສຳລັບທີ່ພີ່ນ້ອງຢາກໄດ້ສິ່ງໃດ, ຢາກທູນຂໍກັບພະເຈົ້າສິ່ງໃດໃນ 10 ວັນແຫ່ງການອະທິຖານນີ້, ໃຫ້ເຈາະຈົງ ແລະ ທູນຂໍຕໍ່ພະເຈົ້າດ້ວຍຄວາມເຊື່ອ ແລະ ດ້ວຍຄວາມຈິງໃຈ, ແລ້ວເຮົາເຊື່ອວ່າພະເຈົ້ານັ້ນຈະອວຍພະພອນແກ່ພວກເຮົາ. ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ.